ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພົບກັນອີກແລ້ວກັບຊ່ອງມາວົງພີ່ນ້ອງ. ສັງເກດຜູ້ໃດດຳນາ ໂອ້ຍ ຫຍັງເດ້ບາດນີ້ ນີ້ ນາຫວານຄືບໍ່ດຳນາໃສ່ ເອົາ ເອົາເລີຍ. ສະບາຍດີປ້າລຸງ. ໄປດຳນາຊ່ອຍພໍ່ໃຫຍ່ນັ້ນ. ເອົ້າ ມາສ້າງວ່າແທ້. ປາດ ເຖົ້າໄປຢູ່ສວນເຖົ້າພີ່ນ້ອງພຸ້ນ ປາດ ຖືມັດກ້າເລາະທົ່ງນາ. ເອົ້າ ຄືມາດຳໃສ່ແຕ່ບ່ອນດຽວບາດນີ້. ອັນນີ້ເພິ່ນຫວ່ານເຂົ້າເດ້ພີ່ນ້ອງ ບ່ອນໃດມີນ້ຳເພິ່ນກໍຊິເລາະດຳໃສ່ ຢ້ານບໍ່ໄດ້ກິນຫຼືວ່າຈັ່ງໃດ ອັນນີ້ບໍ່ຮູ້ນຳເພິ່ນ. ຄຸນຕາບ່າວວົງ ເພິ່ນກໍດຸພີ່ນ້ອງ ບໍ່ໄດ້ຢູ່ບໍ່ໄດ້ເຊົາ ຄືວ່າແຫຼະຄົນເຖົ້າເດ້. ປາດ ອີ່ມ ເບິ່ງດູວິວຄືງາມແທ້. ຮະ? ຂຶ້ນບໍ່ພູນີ້ນະ. ໂອ້ ໂອ້ my god. ໂອ້ ໂອ້ my god ວ່າຊັ້ນ ຂຶ້ນບໍ່ພູນີ້. ໂອ້ ແລງໆ ເຮົາຊິພາຂຶ້ນ ຂຶ້ນບໍ່? ພີ່ເບິ່ງຢູ່ກ້ອງ ພີ່ມາຂຶ້ນເບິ່ງຫຍັງຢູ່ຫັ້ນ. ຂຶ້ນ ນີ້ ເຮີ້ຍ ເຮີ້ຍ ໄປໃກ້ໆມັນດູ. ມັນໃກ້ສ່ຳນີ້ແລ້ວ. ສ່ວນນີ້ຄຸນຕາບ່າວວົງເອງພີ່ນ້ອງ ກໍຄືຄຸນພໍ່ຂອງແມ່ບ່າວວົງ. ສ່ວນເມຍເພິ່ນຢູ່ໃສ? ເອົ້າ ສ່ວນອັນເມຍເພິ່ນຢູ່ພີ້ ດຳຄືກັນພີ່ນ້ອງ. ອ້າວ ສອງເຖົ້າເຮັດແລ້ວພີ່ນ້ອງ ຍອມໆ ຄືວ່າລະຄົນເຖົ້າບໍ່ຢູ່ຊື່ໆເນາະ. ຍັງແມ່ໃຫຍ່ບໍ່ນະ? ກໍແມ່ໃຫຍ່ແຫຼະ ຊິວ່າໃຜຊະ. ໂອ້ ແມງກະເບືອ ແມງກະເບືອ ໂອ້ຍ ແມງກະເບືອ. ດຽວຊິພາມາເບິ່ງນ້ຳຢູ່ໄຮ່ນາວ່າມີຫຼືບໍ່ມີ. ມັນກໍບໍ່ມີດອກພີ່ນ້ອງ ເພາະວ່າມັນແຫ້ງ ແຫ້ງຫຼາຍ ນ້ຳບໍ່ທັນໄດ້ອີ່ມ ໄປອີ່ມ ລົງ ຍ່າງມັນໄດ້ຮອດສ່ຳນີ້. ລົດຈະໄປໝາງຖຽງພຸ້ນບໍ່? ໝາງຫົວບໍ່? ເອົາລົດເຂົ້າ ບໍ່ ບໍ່ ຍ່າງໄປຫັ້ນແຫຼະ. ກໍດູໝາງບໍ່? ໝາງກໍໄດ້. ຢ່າໄປຫາເວົ້າຫາວ່າ. ລົງຍ່າງໄປໃກ້ໆໜຶ່ງ ຕັ້ງບໍ່ຢາກຍ່າງຈັກດີ້ໝໍນີ້. ລົງ ເອົ້າ ບໍ່ຢາກຍ່າງເດ້ພີ່ນ້ອງ. ໄປໝາງແມ່ສະຫວດ ເຮົາຊິຂີ່ລົດໄປ. ໂຕຊິໝາງຊະບໍ່? ບໍ່ອີ່ມ. ໄປເບິ່ງໂທລະສັບນີ້ ໄປ ໄປ. ໄປຈອດໃນກົກກັນ. ມັນແດດ ມັນແດດລົດເຮົານີ້. ໄປໃສ? ໂອ້ຍ ຕົກກະຕົກແຮງຢູ່ ຫາກນ້ຳມັນບໍ່ຂັງ. ມັນແຫ້ງມາຫຼາຍມື້ ຫຼາຍເດືອນ ຫຼາຍອາທິດ. ປຸ ມາເບິ່ງພີ່ນ້ອງ ໄດ້ຈັ່ງວ່າດູດຳບາດນີ້. ເພິ່ນວ່າມັນຢ້ານມັນບໍ່ອອກວ່າຊັ້ນ ມັນຂັງນ້ຳ ນ້ຳຂັງກໍເລີຍມາດຳແຊມ. ປາດ ດຳເປັນຫຍັງ ມັນອອກຢູ່. ອັນນີ້ນາຫວ່ານນີ້ພີ່ນ້ອງ ເພິ່ນຫວ່ານເອົາ ແບ່ງກັນຄົນລະໄຮ່ເດ້. ໂທດ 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 ຂະຫຍັນຈິງໆ. ອອກຫັ້ນແຫຼະ ມັນສຸ່ມໂຕນີ້ ຈັກໜ່ອຍມັນກໍອອກເຂົ້າ. ຄືຫວ່ານຫ່າງແທ້ເຂົ້ານີ້. ຫວ່ານຫ່າງໂພດ. ເທື່ອມັນບໍ່ອອກເດ້ສະ ເຮັດຈັ່ງໃດ? ປາດໂທ້ ພີ່ນ້ອງ ອາຍຸຫຼາຍຍັງດຳນາ ບອກແລ້ວ. ໂອ້ ກໍຖືວ່າແຫ້ງໃນຝົນຫວ່ານນີ້ ຫາກມັນນ້ຳບໍ່ຢູ່ ມັນແຫ້ງມາຫຼາຍທິດ. ມັນແຫ້ງເຫິງ. ດຽວຖ້າເບິ່ງອີກ ຕົກຈັກເທື່ອສອງເທື່ອກໍນ້ຳຊິຂັງຢູ່. ອັນນີ້ເປັນກ້າ. ດຽວຊິເຂົ້າໄປເບິ່ງອັນນາບ່າວວົງພີ່ນ້ອງ ວ່າກ້າເປັນຈັ່ງໃດແດ່ ແລ້ວມັນຟື້ນມັນຄືນຂຶ້ນມາແລ້ວບໍ່ ເພາະວ່າຝົນຕົກລົງມາໃສ່ແລ້ວ. ອາຍຸບໍ່ແມ່ນນ້ອຍໆ ພີ່ນ້ອງ 70 ປາຍປີເດ້ພີ່ນ້ອງ. ເບິ່ງເອົາ ສອງເຖົ້ານີ້ ຍອມເລີຍ. ກໍໜ້າຊິບໍ່ຕ້ອງສົງໄສພີ່ນ້ອງ ແມ່ບ່າວວົງດຸຄືໃຜ ກໍຄືນີ້ແຫຼະ ສອງເຖົ້ານີ້ແຫຼະ. ໄດ້ມາຈາກໄທ ໄດ້ມາຈາກໃຜ? ໄດ້ມາຈາກສອງເຖົ້າເລີຍພີ່ນ້ອງນີ້. ໂອ້ ຄຸນຕາແຮງ ອັນ ເສື້ອແຂນຍາວບໍ່ໃສ່ ໝວກບໍ່ໃສ່ ປາດ ໂອ້ ຜູ້ເຖົ້າເນາະພີ່ນ້ອງ ຢູ່ຊື່ໆບໍ່ເປັນດອກ. ເພິ່ນແຮງມັກ ອັນ ມັກໄຮ່ນາ. ດຽວຊິພາມາເລາະເບິ່ງນ້ຳກ່ອນພີ່ນ້ອງ ວ່າມັນຊິມີນ້ຳຂັງຢູ່ບໍ່ໃນໄຮ່ນານີ້. ຮະ ນີ້ ແຫ້ງຢູ່. ມາເທື່ອໃດກໍບໍ່ທັນໝາກ ໝາກຖົ່ວໝາກແຕງນີ້ກໍໄດ້ເດ້. ອຸ້ຍ ອີຫຍັງອັນນີ້? ໂອ້ ກະປອມປ່ຽນສີ. ອັນນີ້ເຄືອໝາກໂມຕິນີ້ ກຳລັງເຈາະໝາກພີ່ນ້ອງ ເຄືອໝາກໂມ ໝາກໂມ ຫຼືວ່າແຕງໂມນັ້ນເອງ. ໃສ່ໝາກແຕງ ໝາກຢູ່ບໍ່? ມາຈອບອັນນີ້ເກືອບຄູ່ມື້ແມ. ອໍ ກຳລັງເຈາະດອກພີ່ນ້ອງ ນີ້ ກຳລັງເຈາະໝາກເລີຍ. ບໍ່ເຈັບແອວບໍ່ນໍ? ຮະ ບໍ່ເຈັບແອວບໍ່? ຮະ ບໍ່ເຈັບແອວບໍ່? ປາດໂທ້ ໂອ້ຍ ສອງເຖົ້າເຮັດແລ້ວ ຊິບົກຈັ່ງໃດມັນເປັນໜອງເວີຍ. ໂອ້ຍ ບັດແລ້ວຈັ່ງໃຫ້ເຂົາດຳ ມາດຳເຮັດຫຍັງ? ເອີ ໃຫ້ມັນໂປ່ງກ່ອນຈັ່ງຮູ້ວ່າມັນ ໄປ ເພິ່ນຢ້ານມັນບໍ່ອອກພີ່ນ້ອງ ມັນນ້ຳຂັງ. ແຕ່ວ່າອັນກ້ານັ້ນເຂົ້ານັ້ນບໍ່ທັນໄດ້ແຕກໜໍ່ຊ້ຳ ໄດ້ຈັ່ງຮູ້ວ່າມັນບໍ່ອອກ ມັນອອກບໍ່ອອກເນາະ. ກໍຄືວ່າຫ່າງອີ່ຫຼີ ຫວ່ານເຂົ້າກໍໄດ້. ເອີ ອັນນີ້ ໄປ ເອົາເຮັດສອງເຖົ້າ ເອົາແຂ່ງກັນພີ່ນ້ອງ. ໂອ້ ຍອມ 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 ເກັ່ງ ເກັ່ງກະດໍ. ຂັບລົດໂຕະມານີ້ເດີ. ເພິ່ນຫາລຳດຳບ່ອນທີ່ມີນ້ຳພີ່ນ້ອງ ເພິ່ນຢ້ານເຂົ້າມັນບໍ່ອອກ ເຂົ້າມັນຊິເນົ່າ. ແຕ່ທີ່ຈິງຕ້ອງຖ້າໃຫ້ເຂົ້າມັນໂປ່ງກ່ອນ ຈັ່ງຊິຮູ້ວ່າມັນອອກຫຼືບໍ່ອອກ. ແຕ່ວ່າເພິ່ນຢູ່ຊື່ໆບໍ່ເປັນພີ່ນ້ອງ ຢ່າໄປຫ້າມເພິ່ນເຖາະ. ດູເບິດສອງເດີ. ຄົນເຖົ້ານະ ເຂົາຢູ່ຊື່ໆບໍ່ເປັນພີ່ນ້ອງເນາະ ອີມເນາະ. ຄົນເຖົ້າຢູ່ຊື່ໆບໍ່ເປັນເນາະ. ນີ້ດອກໄມ້ທຳມະຊາດ. ນີ້ດອກຫຍັງນີ້ ບໍ່ອີມ? ຮະ? ຄືເວົ້າຄ່ອຍແທ້ ເປັນຫຍັງ ເມື່ອຍບໍ່ມື້ນີ້? ເມື່ອຍບໍ່? ເຮັດຫຍັງຄືເມື່ອຍ? ນອນຫຼາຍ ນອນຫຼາຍເລີຍເມື່ອຍ. ບໍ່ແມ່ນຢາກກິນຂະໜົມບໍ່ຈັກ. ໄປ ເມືອ. ນີ້ເຂົ້າເລີ່ມຂຽວແລ້ວ ດຳມື້ນັ້ນພີ່ນ້ອງ ມັນເລີ່ມຂຽວແລ້ວເດ້ນີ້. ສະຫຼຸບແລ້ວນ້ຳຢູ່ໄຮ່ນາກໍບໍ່ທັນໄດ້ຂັງ ເພາະວ່ານ້ຳມັນຍັງ ບໍ່ແມ່ນ ດິນມັນຍັງບໍ່ທັນໄດ້ອີ່ມນ້ຳພີ່ນ້ອງ. ຖ້າຝົນຕົກມາຈັກເທື່ອສອງເທື່ອ ນ້ຳຈຶ່ງຊິໄດ້ຂັງ. ອີຫຍັງ? ຫຶ? ໂອ້ຍ ອວຍລົດຕິລະ. ໂອ້ຍ ໂອ້ຍ ດຽວຂຶ້ນຖຽງກ່ອນພີ່ນ້ອງ ປະໃຫ້ຜູ້ເຖົ້າດຳນາຊະ. ໂອ້ ແກະຫຍັງ? ແກະເຮັດຫຍັງ? ເອີ ມັນຂາດແລ້ວເນາະ. ມັນຄືຂາດແຫຼະ. ຈອດ. ກິນເປັນຕາແຊບແທ້ເຮີ້ຍ. ງົວສອງໂຕ ແມ່ມາວົງກໍໄປລັດງົວຄືເກົ່າພີ່ນ້ອງ, ລາວບໍ່ຢູ່ຖຽງດອກ. ດຽວຊິຖາມຫາວ່າແມ່ໄປໃສ, ແມ່ເພິ່ນກໍໄປລັດງົວພີ່ນ້ອງ. ເລີ່ມມີນ້ຳຂັງແລ້ວເດ້, ແຕ່ວ່າຖ້າໄຮ່ທີ່ໄຖຮຸດມັນກໍບໍ່ມີພີ່ນ້ອງ, ມັນກືນກິນເບິດ. ນີ້ຄືພວກໄຮ່ຊຸມນີ້ນະ ມັນກືນກິນເບິດ. ຖ້າຕົກລົງມາອີກຈັກຮອບສອງຮອບ ກໍໜ້າຈະມີນ້ຳຂັງ ກໍສາມາດດຳໄດ້ພີ່ນ້ອງ. ນີ້ຄືອື່ນໄປໄດ້ ມັນກໍບໍ່ມີພີ່ນ້ອງ. ດຽວຊິມາເບິ່ງນ້ຳຢູ່ພາຍ. ນາກໍບໍ່ຫຼາຍດອກ ນີ້ ບໍ່ຮອດ 20 ໄຮ່ ປະມານ 10 ປາຍໄຮ່ນີ້ລະ. ດຳກໍປະມານທິດໜຶ່ງພີ່ນ້ອງ ກໍແລ້ວ. ຄັນວ່າດຳສາມຄົນສີ່ຄົນເດ້, ຄັນວ່າດຳຫຼາຍຄົນກໍປະມານສາມມື້ສີ່ມື້ກໍແລ້ວພີ່ນ້ອງ, ມັນນາບໍ່ຫຼາຍ. ນີ້ປະມານນີ້ ນານະບໍ່ຫຼາຍເດ້. ເຮັດບໍ່ຫຼາຍ ບໍ່ແມ່ນນາບໍ່ຫຼາຍ ເຮັດບໍ່ຫຼາຍ. ດຽວມາເບິ່ງນ້ຳຢູ່ໃນພຸຍ ຫຼືວ່າໃນຖັງວ່າ ໂອ້ ຄິດວ່າຊິຫຼາຍແມ. ໂອ້ຍ ກ້າກໍຂຽວຂຶ້ນມາແລ້ວພີ່ນ້ອງ, ຝົນຕົກມາໃສ່. ແຕ່ວ່ານ້ຳຢູ່ໃນຕະກ້າກໍບໍ່ທັນມີຂັງເດ້. ກໍຍັງແຫ້ງຢູ່ ຫາກວ່າໄຄກວ່າບໍ່ຕົກມາໃສ່. ກ້ານີ້ພໍດີດຳພີ່ນ້ອງ, ເດືອນປາຍ ຊິເຂົ້າເດືອນ ບໍ່ທັນຮອດເດືອນດອກພີ່ນ້ອງ, ກຳລັງຊິເຂົ້າເດືອນ. ໂອ້ຍ ຫວັງວ່າມື້ແລງຝົນຊິຕົກມາໃສ່ອີກຈັກເທື່ອພີ່ນ້ອງ, ຕົກມາຊ້ຳຊະ ພໍໃຫ້ມີນ້ຳ. ນ້ຳຢູ່ໜອງກໍບໍ່ຫຼາຍພີ່ນ້ອງນີ້. ອັນນີ້ຈະເປັນສວນຜັກເພິ່ນ ສວນຜັກບົ້ງເພິ່ນພີ່ນ້ອງ. ເພິ່ນປູກຜັກບົ້ງ ໃບຜັກບົ້ງ ຜັກບົວ ຫຼືວ່າຕົ້ນຫອມ. ນີ້ ກ້ານີ້ພໍດີດຳສ່ຳນີ້ພີ່ນ້ອງ, ແຕ່ບໍ່ຮູ້ວ່າເພິ່ນຫວ່ານພຸຍແລ້ວຫຼືບໍ່ ຫຼືວ່າຈັ່ງໃດນີ້. ກຳລັງກ່ຽວງາມເລີຍ, ກ້າຊິເຂົ້າເດືອນລະ ກໍພໍດີດຳເດ້. ປົກກະຕິກ້ານັ້ນເດືອນໜຶ່ງພໍດີດຳພີ່ນ້ອງ, ພໍດີຫຼົກໄປດຳ. ຄັນແກ່ກວ່ານີ້ກໍຫຼົກບໍ່ມ່ວນ ດຳບໍ່ມ່ວນ, ມັນຫຼົກຍາກ. ໂອ້ ຂີ້ຈ້າງເສັ້ນລະພັນນີ້ ຫຼົກໂລດ. ຫຼົກເປັນຢູ່ບໍ່ຜົມຫງອກນະ? ເປັນ. ເອີ ນິໄສ ບໍ່ແມ່ນຫຼົກຜົມຂາວເຮົາບໍ່ຈັກ. ນີ້. ເອີ ເຖົ້າແລ້ວພີ່ນ້ອງເອີຍ ຜົມຫງອກເຕັມຫົວ ຫຼົກ. ຂີ້ຄົນນີ້. ເອົາ. ເຮົານະສ່ຳມັນ ສ່ຳໃດວະ? ເອີ ແມ່ນບໍ່ຜົມຫງອກນະ? ເອີ ສົມຄ່າຈ້າງໃນແມ່ 150,000 ພຸ້ນ. ບໍ່ແມ່ນນ້ອຍໆເດີ 150,000 ນະເດີ. ຢູ່ຊື່ໆຊິໄດ້ບໍ່ 150,000? ເຫັນບໍ່ຜົມຫງອກນະ? ເອົາອະໄລນຳມາປິດ. ມື້ນີ້ຫຼົກຜົມດຳເຮົາອອກຕິ. ຫຼົກ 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 ມັນຄ່ຳຈັກໜ່ອຍຈັ່ງເມືອ ມາຫາຊື້ຂະໜົມກິນ. ທີ່ຢາກເມືອບ້ານ ຢາກມາກິນຂະໜົມ ຫຼືຢາກມາຫຼິ້ນໂທລະສັບ? ຢາກມາສາກແບັດ. ຢາກມາສາກແບັດໂທລະສັບ. ກໍເອົາມາ. ໂຊລາເຊວເດ້ ມັນສາກບໍ່ໄດ້ບໍ່? ມັນສາກໄດ້ບໍ່? ອາດຈະກໍຜົມຫງອກນີ້ ນີ້ ຫຼົກຫງອກໂລດ. ເຮົາເບິ່ງນັ້ນ ຫຼົກຜົມດຳເຮົາ. ອາຍຸເພິ່ນສ່ຳຫຼານ ແຕ່ວ່າໃນນາມເພິ່ນເປັນນ້ອງພີ່ນ້ອງ ເພາະວ່າເພິ່ນເປັນລູກຂອງນ້າສາວເດ້. ໃນນາມເພິ່ນເປັນນ້ອງຊາຍ. ໂຕຢາກເປັນຫຼານ ຫຼືເປັນນ້ອງຊາຍເຮົາ? ນ້ອງ. ຮະ? ເປັນນ້ອງ. ບໍ່ ໂຕຕອບເຮົາກ່ອນ ໂຕຢາກເປັນຫຼານ ຫຼືເປັນນ້ອງຊາຍເຮົາ? ເປັນນ້ອງຊາຍຈ້ະ. ບໍ່ຢາກເປັນຫຼານເຮົາບໍ່? ເບິດແລ້ວ. ຍັງເຕັມຫົວຢູ່. ຫຼົກ ຈິໜ້ອຍຈັ່ງເມືອນີ້. ເຫັນບໍ່ ເຫັນບໍ່ ໄປສຳບັດ. ຜົມກໍຈະນອນຈົນຕົກຕາຍ. ສະຫຼຸບຢາກເປັນຫຼານ ຢາກເປັນນ້ອງຊາຍນີ້? ຄັນເປັນຫຼານໄດ້ເງິນຫຼາຍໃດ ເປັນນ້ອງຊາຍໄດ້ເງິນບໍ່ຫຼາຍໃດ ເອົາບໍ່? ໂຕມາຫຼິ້ນຜົມເຮົາຢູ່ນັ້ນນະ ບໍ່ມີບໍ່? ບໍ່ເຫັນລະ. ມີຫຍັງຊິບໍ່ເຫັນ ເຕັມຫົວຢູ່ນີ້. ຫາເອົາ. ເອົາ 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 ຫຼົກໃຫ້ມັນເບິດລະ. ຫຼົກ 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 ຫຼົກ. ເອົາ ເບິດແລ້ວ. ຫຼົກແລ້ວຈັ່ງເມືອນີ້. ມັນແລ້ວແລ້ວນີ້. ຍັງ. ໂອ້ ເອົາ ຫຼິ້ນຫົວບັດນີ້. ບໍ່ເບິດ. ຫຼິ້ນຫົວອ້າຍເລີຍ. ນີ້ໄວ້ ຈຶ່ງບໍ່ເຫັນ ຈະນອນແລ້ວຊິດຶງຜົມຫົວໂລ້ນເລີຍ. ບໍ່ມີອີ່ຫຼີບໍ່? ບໍ່ມີແລ້ວກໍເຊົາຊ້ຳ. ຢຸດ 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 ເຫັນຢູ່ອັນໜຶ່ງ. ອາຍຸສ່ຳຫຼານ ແຕ່ວ່າເປັນນ້ອງຊາຍນະ. ບອກໃຫ້ເປັນຫຼານກໍບໍ່ເປັນ ເປັນນ້ອງຊາຍ. ເອົາລົງ ສົມຄ່າຈ້າງນະແມ່ ຕັ້ງ 150,000 ພຸ້ນ. ໂອ້ຍ ເປັນຫຼານກໍໄດ້. ເປັນຫຼານກໍໄດ້ວ່າຊັ້ນ. ບໍ່ແລ້ວ ມັນບໍ່ແມ່ນແນວ. ຄັນເປັນຫຼານກັນ ອັນລູກເອື້ອຍຍຸງນະເປັນຫຼານ ຈັກເປັນຫຼານໄດ້ເດ້. ເບິດແລ້ວ ເບິດແລ້ວກໍພໍ. ຫຼົກຜົມຫງອກໃຫ້ອ້າຍເພິ່ນວ່າ ໄປກິນຕົ້ມໄກ່ໄດ້ອີ່ມ. ເອີຍ ເອີຍ ເອີຍ. ໂອ້ຍ ຍັງໄດ້ຜົມດຳກໍບໍ່ຖືກຜົມຂາວ. ສາຍຕາບໍ່ດີບໍ່? ລະຫວ່າງຜົມຫງອກເຮົາກັບຜົມຫງອກພໍ່ໃຫຍ່ ຜູ້ໃດຫຼາຍກວ່າກັນ? ພໍ່ໃຫຍ່ຫຼາຍກວ່າ. ພໍ່ໃຫຍ່ຫຼາຍກວ່າບໍ່? ຂອງພໍ່ໂຕເດຊະ ຫຼາຍຢູ່ບໍ່ຂອງພໍ່ໂຕ? ລາວຈົນບໍ່ມີຜົມ. ສະແດງວ່າເຮົາເຖົ້າກວ່າພໍ່ໂຕຊະ. ໄປໆ ເຊົາ ເຊົາ ບໍ່ໄດ້ກໍເຊົາ ເມືອ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ເມືອກ່ອນເດີວ່າຊີ້. ເມືອກ່ອນເດີ. ນ້ອງອິມ. ນ້ອງອິມ. ເມືອບ້ານກ່ອນ. ເມືອບ້ານກ່ອນ. ເມືອຊື້ບັດເຕີມເງິນ. ເມືອຊື້ບັດ. ຈະກິນນົມ ຊິຊື້ນົມຫຼືຊື້ຂະໜົມ? ໂຕລ້ຽງຂະໜົມເຮົາເດີ. ໄດ້ຍິນບໍ່? ໂຕໄດ້ເງິນຫຼາຍ ເຮົາບໍ່ມີເງິນແຫຼະ ໂຕລ້ຽງຂະໜົມເຮົາເດີ. ເອົາເງິນນຳແມ່ໃຫຍ່ເດີ. ໂອ້ຍ ພີ່ນ້ອງວ່າໂອເຄບໍ່ພີ່ນ້ອງ? ວິວຢູ່ນີ້ງາມຢູ່ບໍ່ນໍ? ຄອມເມັນບອກບ່າວວົງແດ່. ບ່າວວົງເບິ່ງແລ້ວສົດຊື່ນເດ້ພີ່ນ້ອງ ມັນເຢັນເດ້. ຝົນຕົກມາແລ້ວມັນເຢັນພີ່ນ້ອງ ອາກາດບໍລິສຸດ ສູດເຂົ້າໄປເຕັມປອດເຕັມອັນຄໍພີ່ນ້ອງ. ອາກາດບໍລິສຸດເດ້ແຖວນີ້ ບໍ່ມີພິດ ບໍ່ມີໄພ. ດຽວຊິຊູມໃຫ້ເບິ່ງໃກ້ໆ ພູເຂົາພີ່ນ້ອງ. ອີ່ຫຍັງຂາວໆນະ? ອໍ ເປັນລຳໄມ້ ເປັນຕົ້ນໄມ້ເດ້ນະ. ໂອ້ຍ ຖືວ່າກ້ອງນີ້ສຸດຍອດພີ່ນ້ອງ. ບໍ່ແມ່ນໃກ້ໆເດ້ ພູລູກຊຸມນີ້ນະ. ບໍ່ແມ່ນຊິເປັນ 10 ກິໂລພຸ້ນພີ່ນ້ອງ ເກືອບຊິເຂົ້າ 10 ກິໂລພຸ້ນເດ້. ພໍ່ນ້ອງອິມກໍຍັງໄຖນາຫຸດຢູ່ພີ່ນ້ອງ ຍັງບໍ່ແລ້ວ ຍັງສາມສີ່ ຍັງສອງໄຮ່ ສາມໄຮ່. ແມ່ເພິ່ນກໍໄປຂາຍເຄື່ອງ ຂາຍເຄື່ອງຕາມຕະຫຼາດພີ່ນ້ອງ ໄປຕາມໝູ່ບ້ານຕ່າງໆ. ມື້ອື່ນມື້ຮືເພິ່ນໜ້າຈະມາແຫຼະ ເພາະວ່າຝົນຕົກແລ້ວ. ອັນນີ້ຄືພໍ່ນ້ອງອິມເດ້ພີ່ນ້ອງ ເປັນອາວເອີຍ ເປັນນ້າບ່າວ ນ້າບ່າວ ຫຼືວ່າເປັນພີ່ ເປັນ ຊິວ່າຈັ່ງໃດພີ່ນ້ອງ ໂອ້ຍ ເວົ້າບໍ່ເປັນ ເປັນບ່າວເຂີຍ ບ່າວເຂີຍ ນ້າບ່າວ ບ່າວເຂີຍ ອັນດຽວກັນເດ້ພີ່ນ້ອງ. ເປັນລູກເຂີຍຫຼ້າຂອງຄຸນຕາຄຸນຍາຍນະ. ສ່ວນລູກເພິ່ນກໍຢູ່ນີ້ເດ້ພີ່ນ້ອງ ຢາກເມືອບ້ານແລ້ວ ງອກແລ້ວ. ເອົາໂທລະສັບຍອດຈັ່ງໄດ້ຢູ່. ຄັນຕອນຢູ່ກັບພໍ່ກັບແມ່ນັ້ນ ຍາຍ ເປັນຄົນລະຄົນເດ້ພີ່ນ້ອງເອີຍ. ສຸດຍອດໃນຄວາມດື້ ຄັນເຫັນພໍ່ເຫັນແມ່ນັ້ນ ເວົ້າຫຍັງກໍບໍ່ຟັງ. ຄັນຢູ່ກັບບ່າວວົງນະໄຄແດ່. ຄັນໄປພໍ້ພໍ່ແມ່ ຢູ່ກັບພໍ່ກັບແມ່ລະ ປາດທິໂທ ຊິເວົ້າຫຍັງເຂົາກໍບໍ່ຟັງ ເວົ້າຫຍັງຂ້ອຍກໍຖຽງ. ເດ້ພີ່ນ້ອງ ພູເຂົາທີ່ບ່າວວົງຖ່າຍມື້ເຊົ້ານີ້ນະ ຈື່ຢູ່ພີ່ນ້ອງ? ນີ້ລູກດຽວກັນເດ້ພີ່ນ້ອງ ນີ້ລູກດຽວກັນເດີ ພູເຂົາທີ່ບ່າວວົງຖ່າຍມື້ເຊົ້ານີ້ ທີ່ໄປເອົາທຸລຽນນີ້ເດ້ພີ່ນ້ອງ. ນີ້ລະພູເຂົາລູກດຽວກັນ ຄືຊິເປັນໜ້າຜາເດ້ພີ່ນ້ອງ ເປັນໜ້າຜາເດ້ນະ ໜ້າຜາສູງຊັນ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ພາພີ່ນ້ອງມາອັບເດດນາ ມາເບິ່ງນ້ຳຝົນ ເພາະວ່າຄືນນີ້ຝົນຕົກແຮງເດ້ພີ່ນ້ອງ ບໍ່ແມ່ນບໍ່ແຮງ ແຕ່ວ່ານ້ຳມັນກໍບໍ່ຢູ່ ເພາະວ່າດິນມັນຍັງບໍ່ອີ່ມນ້ຳເດ້ ດິນມັນແຫ້ງແຮງ. ພຸ້ນລະ ຖ້າອີກຈັກສອງສາມມື້ ສອງສາມເທື່ອອີກ ຕົກລົງມາ ໜ້າຈະມີນ້ຳຂັງ ແລ້ວກໍດຳໄດ້ພີ່ນ້ອງ. ແຕ່ວ່າຕອນນີ້ກໍຍັງບໍ່ທັນມີນ້ຳ ແຕ່ມັນກໍຊຸ່ມກວ່າເກົ່າເດ້ພີ່ນ້ອງ. ສັງເກດເບິ່ງໃນກ້າມື້ນີ້ກັບມື້ວານນີ້ຕ່າງກັນ. ຝົນຕົກລົງມາ ຊາວນາກໍດີໃຈ. ໂອ້ຍ ຈັກໜ້ອຍຈັ່ງຊິເມືອບ້ານ ເມືອຫາໜຶ້ງເຂົ້າຄືເກົ່າພີ່ນ້ອງ. ມື້ແລງບໍ່ຮູ້ວ່າຊິກິນພຽງ ບໍ່ມີເມນູໃນຫົວເລີຍ. ເຮັດຈັ່ງໃດນໍ ດຽວໄປຊື້ຫຍັງມາກິນບໍ່ເນາະ. ມື້ນີ້ວັນເສົາວັນທິດ ຊື້ປີ້ງມາກິນບໍ່ພີ່ນ້ອງ. ນີ້ແຫຼະ ແນວກິນແຕ່ລະມື້ກໍຈັກຊິກິນຫຍັງ ໄດ້ເຊົ້າຍັງທ່ຽງ ໄດ້ທ່ຽງຍັງແລງ. ເຮີ້ຍ ຈົ່ມເປັນແທ້ເນາະ ບ່າວວົງວ່າຊັ້ນ. ໂອເຄພີ່ນ້ອງ ມາຮອດນີ້ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຕ້ອງຂໍຂອບຄຸນ ຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ເຂົ້າມາຄອມເມັນ ເຂົ້າມາກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ບ່າວວົງກໍຂໍອວຍພອນໃຫ້ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ຕະຫຼອດປີເດີ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ EP ໜ້າ. ສະບາຍດີ ບາຍບາຍ. ດຽວພານ້ອງອິມເມືອບ້ານກ່ອນ ເພາະວ່າເພິ່ນນອນຢູ່ບ້ານເດ້ ບໍ່ໄດ້ນອນນາ.